ຄຳອວຍໄຊໃຫ້ພອນຄູບາອາຈານພະເນນວ່າດັ່ງນີ້: ຍາທ່ານບວດສືບສ້າງ ທົ່ງເພດພົມມະຈັນ, ຢ່າກະສັນທາງຊຶກ ລະນຶກໄປເຈົ້າທາງຮ້າຍ, ໃຫ້ມີໃຈໃສ່ໝັ້ນ ຂະຫຍັນພຽນຮຽນທຳ, ປະພຶດທຳໃຫ້ໄດ້ ໃຈໝັ້ນທ່ຽງຕົງ. ຖ້າປະສົງຮຽນຮູ້ທາງຝ່າຍຂັນທະ, ຮຽນບາລີທຳມະ ເອກໂທໃຫ້ຮຽນຮູ້, ຢ່າໃຫ້ປັນຍາປູ້ ທາງສະໝອງໃຫ້ໄຫຼລຽນ, ສອບບົດຮຽນຕັ້ງແຕ່ 3 ຮອດ 9 ເອົາໄດ້ເຈົ້າງ່າຍດາຍ, ສອບອັນໃດກໍໃຫ້ໄດ້ ການຄິດໄລ່ຢ່າມີຕົກ, ໄຕປິດົກຮຽນຈົບ ຄົບຂັນຢ່າຄາຄ້າງ, ຍາມທ່ານວ່າງທາງນີ້ ໜີໄປຮຽນທາງໜ້າ, ຮຽນວິປັດສະນາ ແຍກຂັນຫ້າທາດສີ່ ໃຫ້ໄດ້ຊານໂລກີກຸດຕະລະເກົ້າຊັ້ນ ໃຫ້ສົມດ້າມປາດຖະໜາ. ຄັນມຸ່ງຫວັງຕັ້ງໜ້າ ສຶກສາເທດທຳມະທຶກ, ຂໍໃຫ້ປັນຍາລຶກ ລະນຶກໃດໃຫ້ໃສແຈ້ງ, ຍາມສະແດງທຳຂຶ້ນ ໃຫ້ມີຄົນລົ້ນອັງ, ທາງຜູ້ຟັງໃຫ້ຍົກຍ້ອງ ຍາມທ່ານເທດສະໜາ. ຫ້າ ເມື່ອຢູ່ບໍ່ໄດ້ ລາເພດບັນພະຊິດ, ຂໍໃຫ້ມີຫົວຄິດເລື່ອງການຂາຍຄ້າ, ຊິທຳນາຢູ່ກັບບ້ານ ເປັນທະຫານ ຫຼື ຕຳຫຼວດ ຫຼື ຈະບວດຈັ່ງຊີ້ ໃຫ້ສົມດ້າມດັ່ງໝາຍ. ຄັນເມື່ອຕາຍຈາກຊາດນີ້ ໃຫ້ໄປເກີດເມືອງສະຫວັນ, ໃຫ້ໄດ້ເນົາວິມານທອງ ຮ່ວມເທວະດາທ້າວ, ເກີດຊາດໃດໃຫ້ມີໃຈໃສເຫຼື້ອມ ໃນຄອງພຸດທະບາດ, ຊາດຂ້າງໜ້າໃຫ້ເຫັນແຈ້ງແກ່ນພະທຳພຸ້ນເທີນ. ເນາະ ອັນນີ້ແມ່ນຄຳອວຍໄຊໃຫ້ພອນຄູບາອາຈານພະເນນນັ້ນເອງເນາະ ແລະ ນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນອອກຕົນຍາດໂຍມ, ຄຳບູຊາແມ່ຄັນໄດ, ຄຳຕອກຕະປູ ຫຼືວ່າຕອກສິ່ວ, ຄຳທັກທາຍຄວາມຝັນຂຶ້ນບ້ານໃໝ່ ຫຼືວ່າຄຳເປີດຮ້ານໃໝ່, ປຸກເຮືອນໃໝ່, ໃສ່ຫຍ້າເຕັມ ຈັ່ງຊີ້ກະມີໃນຫົວດຽວກັນເລີຍເດີຈ້າທຸກຄົນ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ, ທຸກຄົນຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງໃຫ້ຍາດວົງສາຂອງເຮົາ ເພື່ອໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.